ວິທີຖອນເງິນເນາະ ກ່ອນອື່ນເຮົາຕ້ອງໄດ້ມາເປີດລະຫັດທຳທຸລະກຳກັບ 2FA ກ່ອນເນາະ. ເຮົາຕ້ອງໄດ້ສ້າງລະຫັດທຳທຸລະກຳກັບ 2FA ຖ້າວ່າເຮົາມີໂຕນີ້ແລ້ວ ເຮົາກໍເຂົ້າມາບ່ອນກະເປົານີ້ເນາະ ເຂົ້າມາກະເປົາ ແລ້ວກໍເຂົ້າບ່ອນຖອນເນາະ. ໂອເຄ ເຮົາກໍຈະປ້ອນຊື່ຜູ້ນຳໃຊ້ ຜູ້ທີ່ເຮົາຕ້ອງການຈະໂອນເງິນໄປໃຫ້ເຂົາເຈົ້າຫັ້ນເນາະ. ຫຼັງຈາກນັ້ນ ຕົວຢ່າງວ່າເຮົາຊິຖອນ 10 ຫຼຽນເນາະ ເຮົາກໍກົດຈຳນວນທີ່ຖອນ. ໂຕນີ້ຄຳອະທິບາຍນີ້ເຮົາຊິໃຊ້ແບບໃດກໍໄດ້. ຫຼັງຈາກນັ້ນກົດຖອນເນາະ. ໂອເຄ ຫຼັງຈາກທີ່ເຮົາກົດຖອນແລ້ວ ເຮົາກໍມາໃສ່ລະຫັດທຳທຸລະກຳຂອງເຮົາເນາະ. ຕົວຢ່າງວ່າ 1 2 3 4 5 6 ອັນນີ້ແມ່ນລະຫັດທີ່ເຮົາສ້າງຂຶ້ນເອງເນາະ. ແລ້ວຕົວທີສອງນີ້ເປັນລະຫັດ 2FA ເຮົາເນາະ. 2FA ເຮົາຄັດລອກມາວາງໃສ່ ຕົວຢ່າງວ່າ 1 2 3 4 5 6 ເນາະ ແລ້ວກໍຢືນຢັນຖອນ ກໍຖືວ່າສຳເລັດເນາະ. ອັນນີ້ແມ່ນເຮັດຕົວຢ່າງໃຫ້ເບິ່ງເດີ ລະຫັດຈະບໍ່ແມ່ນຕົວນີ້ເນາະ.